ລາຄາຊື້ຂາດຕົວຈິງນີ້ມັນຊິເທົ່າໃດ. ທັງນີ້ທັງນັ້ນກໍຄືນ້ອງເພິ່ນກໍຢາກໄດ້ຢູ່ແລ້ວ ວ່າມັນຕິດບ້ານໄວ້ກໍດີເນາະນາງເນາະ. ໂດຍ ຄືເຈົ້ານີ້ເຮັດວຽກເຮັດຫຍັງບໍ່ໄດ້ລາຍເລີຍເນາະ? ບໍ່ ບໍ່ໄດ້ ເຮັດ ຄືບໍ່ໄດ້ເຮັດຫຍັງ. ໂດຍ ແບບວ່າ ຄືແບບວ່າໄປຕັກນ້ຳຕັກໃນຊີ້ກໍບໍ່ໄດ້ເນາະນ້ອງເນາະ? ໂດຍ ກໍບໍ່ໄດ້ໄປ ມີແຕ່ພໍ່ ມີແຕ່ພໍ່ກັບນ້ອງເນາະ. ໂດຍ ເວົ້າງ່າຍກໍຄືປູກຜັກປູກຫຍ້ານີ້ກໍມີແຕ່ແມ່ກັບພໍ່ຫຍັງຊີ້ແຫຼະເນາະ. ໂດຍ ຫຼັກໆກໍຄືເອົາລູກ ແມ່ນ ເຮັດກັບເຂົ້າກັບນ້ຳຫຍັງ ແມ່ນ ແຕ່ງກິນ ວ່າເລັກໆນ້ອຍໆໄດ້ເນາະ. ຢ່າດື້ເດີລູກ. ມີຜູ້ດຽວນີ້ເນາະ. ໂດຍ ຫຼາຍຄົນນີ້ 4-5 ປີແລ້ວຕິ? ໂດຍ ເຂົ້າ 5 ປີແລ້ວ. ໂດຍ ໂດຍ. ສຳຄັນຄືຖັງອອກຊີເຈນຫັ້ນແຫຼະພີ່ນ້ອງເອີຍ ຄັນວ່າມັນມີຕິດບ້ານນ້ອງກໍດີຄືກັນ ມີແຕ່ວ່າ ປ່າຢູຄານີ້ຂອງຜູ້ໃດເດ້ນີ້ເນາະ? ປ່າຢູຄານີ້ເນາະ ຂອງໄທເຮືອນ ຫຼືວ່າຂອງໄທເຮືອນ ຂອງຜູ້ອື່ນບໍ່ນ້ອງ? ປ່າຢູຄານີ້ຂອງໃຜລະອັນນີ້ນະ? ອັນນີ້ບໍ່? ໂດຍ ອັນປ່າແມ່ວິກນີ້ຂອງເພິ່ນໄດ ໋. ອໍ ປ່າແມ່ວິກນີ້ຂອງເຂົາເຈົ້າ. ແມ່ນ ຂອງເຂົາເຈົ້າ. ອໍ ຄືໄດ້ມາຢູ່ກາງປ່າໄມ້ບິກ ກາງປ່າໄມ້ຢູຄາແຫຼະນາງ? ບໍ່ມີແລ້ວກໍຊື້ໄປນັ້ນແຫຼະ. ອັນນີ້ນີ້ຊື້ນຳເຂົາເຈົ້າ? ແມ່ນ. ດິນນີ້ມີສະເພາະເຮັດຮົ້ວນີ້ບໍ່ນີ້ນະ? ແມ່ນ ເຂົາເຮັດ ໂອ້ ໂດຍ ໂດຍ ໂດຍ. ສົມມຸດວ່າເພິ່ນຕັນທາງນີ້ ເຮົາຊິອອກຈັ່ງໃດຊະນີ້ນະ? ເພິ່ນເວົ້າວ່າເພິ່ນຊິບໍ່ຕັນ. ອໍ ເພິ່ນບອກວ່າເພິ່ນຊິບໍ່ຕັນ. ແມ່ນ. ໝາຍຄວາມວ່າເພິ່ນຊິບໍ່ໃຫ້ເຮົາຢູ່ຢູ່ເນາະ. ແມ່ນ. ໂດຍ ໂດຍ ໂດຍ. ເອົາ ເວົ້າງ່າຍໆກໍຄື ຢ່າດື້ຫຼາຍ ມາຫາແມ່ເຖົ້າພີ້ ມາຈັບໄວ້ໆໆ. ໂອ້ ກິນບໍ່ຂະໜົມນີ້? ກິນບໍ່? ໂດຍ ເຮັດໄດ້ ເອົາ ຂອບໃຈຢູ່ລູກ ຂອບໃຈຢູ່. ໂດຍ ອີຫຼ້າຊື່ຫຍັງ? ຮະ? ຈັກປີແລ້ວລະ? ຈັກປີແລ້ວເຈົ້ານະ? ຈັກປີ? 4 ປີ ວ່າໄວ້ 4 ປີ. 4 ປີ. ຫຼານໄດ້ເຂົ້າໂຮງຮຽນຍັງນີ້? ເຂົ້າໂຮງຮຽນ. ເຂົ້າຍັງ? ເຂົ້າຍັງ? ຍັງ. ຍັງບໍ່ທັນໄດ້ເຂົ້າ. ໄດ້ເຂົ້າ. ໂດຍ ອ້າຍ ກຳລັງດື້ແລ້ວຊ່ຳນີ້ນະ. ໂອ້ ອັນນີ້ລູກສາວເຈົ້າເນາະນາງເນາະ? ແມ່ນ. ໂດຍ ສະບາຍດີເດີນ້ອງເດີ. ໂດຍ ພໍດີວ່າທາງອ້າຍຊິເຂົ້າໄປທາງບ້ານເທີມຫັ້ນ ທາງແມ່ເພິ່ນແນະນຳມາວ່າ ໃຫ້ມາເບິ່ງແດ່ວ່າຊັ້ນ ວ່າເຈົ້າເປັນໂລກຫົວໃຈບໍ່? ໂດຍ. ແມ່ນ. ອໍ ໂດຍ ໂດຍ ດຽວພີ່ນ້ອງເອີຍ ຊິໄປ ທັງເບິດທັງມວນຢູ່ກັນເຈັດຄົນ. ແມ່ນ. ເວົ້າງ່າຍໆກໍຄືອາໄສຢູ່ນີ້ເລີຍເນາະນ້ອງເນາະ? ແມ່ນ. ແຕ່ກີ້ນີ້ບ້ານເກີດນີ້ຢູ່ໃສ? ປົກກະຕິກ່ອນຊິມາຢູ່ນີ້ນະ? ຢູ່ເມືອງພີນ. ຢູ່ເມືອງພີນຢູ່ພຸ້ນ? ແມ່ນ ສີຂະໝວກ ເມືອງພີນ. ອໍ ບ້ານແມ່ຫຼືບ້ານພໍ່ຢູ່ພຸ້ນ? ໄປຢູ່ພຸ້ນ ບ້ານແມ່ຫາ ກະໂຕບ້ານແມ່ຫາຢູ່ທາງວິລະພຸ້ນ. ອໍ ບ້ານແມ່ ບ້ານທາງແມ່ລາວຄົນທາງວິລະພຸ້ນ? ແມ່ນ. ແລ້ວພໍ່ເດ້ຊະ? ພໍ່ລະຢູ່ນີ້ ຢູ່ພີ້. ແຕ່ຍ້າຍມາຢູ່ ຫຼັກໆກະເຈັບເປັນ ແລ້ວກະຂາຍດິນທາງພຸ້ນ ແລ້ວກະມາຢູ່ພີ້. ອໍ ຄືບໍ່ຄ່ອຍສະບາຍ. ແມ່ນ. ຄືນ້ອງເອງນີ້ບໍ່? ແມ່ນ. ນ້ອງບໍ່ຄ່ອຍສະບາຍ ຄືທາງແມ່ລາວເວົ້າວ່າເຈົ້າເປັນໂລກຫົວໃຈເນາະ? ແມ່ນ. ແລ້ວກະບໍ່ມີເງິນຮັກສາ. ແມ່ນ. ກໍເລີຍຂາຍດິນນັ້ນໄປຮັກສາຕົວເອງ. ໂດຍ ແມ່ນ. ພໍ່ແມ່ເພິ່ນກໍເລີຍຂາຍດິນມາປົວວ່າຊັ້ນຊະ. ຂາຍດິນມາປົວ ແມ່ນ ພະຍາດທີ່ເຮົາເປັນຢູ່ນີ້ເນາະ. ແມ່ນ. ແລ້ວກໍເລີຍອັນວ່າເງິນທີ່ເຫຼືອກໍເລີຍມາແບ່ງຊື້ຢູ່ນີ້. ໂດຍ. ກໍເລີຍໄດ້ມາຢູ່ອັນວ່າປ່າໄມ້ບິກນີ້ເນາະ. ໂດຍ. ໂອ້. ອ້າຍບໍ່ມາ ພໍ່ແລ້ວ ເຂົ້າມາ. ໂອ້ ຄືຄຸ້ນໆວ່າເຖົ້າພໍ່ລາວ. ໂອ້ ຂັບຊາເລ້ງມາບໍ່? ແມ່ນ. ໂດຍ ໂດຍ ແລ້ວໄປເຮັດວຽກຢູ່ໃສນີ້ເນາະ? ຢູ່ໃນລຸ່ມນີ້ ເພິ່ນໃຫ້ໄປເຮັດຖຽງ. ອໍ ເປັນຊ່າງບໍ່? ໂອ້ ພຸ້ນ ປ້າ ເຖົ້າພໍ່ກໍຍັງເປັນໄວລຸ້ນນີ້ເນາະ. ໂດຍ ແລ້ວ ໂດຍ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ໂດຍ ໂດຍ. ມາຫຍັງເນາະ? ມານີ້ແຫຼະ ມາເບິ່ງກັນວ່າ ພໍດີທັງມັນເຖົ້າແມ່ລາວວ່າ ໂອ້ ໃຫ້ເຂົາມາເບິ່ງແດ່ວ່າ ອີ່ຫຼ້າເພິ່ນບໍ່ຄ່ອຍສະບາຍ ວ່າຊັ້ນວ່າ. ໂອ້ ແມ່ນລະ. ບຸນຫຼານນ້ອຍ. ໂດຍ ເອົາ ມາແຕ່ໃສພໍ່ ມາແຕ່ໃສ? ໂອ້ຍ ມາແຕ່ຫາວຽກຫາການນີ້ແຫຼະ. ໂອ້ ແປກໆໄປແຫຼະ ພໍໄດ້ອັນວ່າ ມີເງິນຊື້ປາແດກແປ້ງນົວເນາະ. ແມ່ນ ພໍໄດ້ເຈືອຈູນໃນຄອບຄົວນີ້ແຫຼະ. ໄປຢູ່ນີ້ແຫຼະ. ໂດຍ ໂດຍ ປີນີ້ເປັນປີທີເທົ່າໃດແລ້ວນ້ອງ ອັນບໍ່ສະບາຍມາ? ປີທີ 10 ປີທີ 10. ໂອ້ຍ 10 ປີແລ້ວ. ໝາຍຄວາມວ່າ ຮັກສາມາຕະຫຼອດເລີຍ? ແມ່ນ. ກິນຢາມາຕະຫຼອດ? ແມ່ນ ຕໍ່ຢາມາຕະຫຼອດເລີຍ. ຢາໄປຕໍ່ທີໜຶ່ງຕໍ່ໜຶ່ງ ຢານີ້ລາຄາເທົ່າໃດນ້ອງ? ແບບວ່າໄປແຕ່ລະເທື່ອຄ່າໃຊ້ຈ່າຍນະ? ແມ່ນ ຫຼັກລ້ານແຕ່ ຕໍ່ລອບເນາະ? ແມ່ນ. ເດືອນໜຶ່ງໄປເທື່ອ ຫຼືວ່າແນວໃດ? ບາງເທື່ອກໍເດືອນໜຶ່ງ ບາງເທື່ອກໍ 2 ເດືອນ ຕາມ ບາງ ແລ້ວແຕ່. ແມ່ນ. ໂອ້ ໂດຍ ໂດຍ ບາງເທື່ອກໍເດືອນໜຶ່ງ ໂດຍ ບາງເທື່ອກໍ 2 ເດືອນ ແລ້ວແຕ່ຢາເບິດ ຢາບໍ່ເບິດ. ແມ່ນ. ຫຼືວ່າແລ້ວແຕ່ໂລກກຳເລີບ ຫຼືບໍ່ກຳເລີບ ຊິວ່າ ໂລກກຳເລີບກ່ອນ ໄປກ່ອນ. ອໍ ບໍ່ໝົດເດືອນກໍໄປກ່ອນ. ໂດຍ ຄືແລ້ວແຕ່ຈັງຫວະທີ່ມັນຂຶ້ນ ມັນເມີເນາະ ເວົ້າງ່າຍໆເນາະ. ແມ່ນ. ແລ້ວບັດນີ້ແຫຼະ ທາງນ້ອງນີ້ ຜົວ ຄອບຄົວຫຍັງທີ່ນີ້? ປະກັນແລ້ວ ປະແຕ່ລູກເກີດ. ປະແຕ່ນາງນ້ອຍໆເກີດພຸ້ນ. ແມ່ນ. ຄືກ່ອນເພິ່ນຊິເກີດນີ້ ເຈົ້າກໍເປັນໂລກຫົວໃຈຢູ່ແລ້ວເນາະ? ແມ່ນ. ເປັນຕັ້ງແຕ່ເປັນສາວ. ອໍ ຕັ້ງແຕ່ນ້ອງອາຍຸ 10 ກວ່າປີ. ແມ່ນ. ແລ້ວມາຢູ່ແລ້ວເພິ່ນຮູ້ຢູ່ບໍ່ວ່າເຈົ້າເປັນກ່ຽວກັບຫົວໃຈ? ກໍຮູ້. ອໍ ແລ້ວເປັນແນວໃດເພິ່ນຄືມາເລີກຕອນທີ່ເຮົາມີລູກນ້ອຍຕິດ? ກໍບໍ່ຮູ້ນຳກັນ. ເພິ່ນວ່າເພິ່ນເປັນແນວໃດ ມາກໍເຈັບເປັນ ເພິ່ນກໍບໍ່ໄດ້ເບິ່ງຜົວ. ເພິ່ນເປັນຄົນຢູ່ໃສນະ? ເພິ່ນເປັນຄົນແຂວງສາລະວັນ. ອໍ ຄົນສາລະວັນ. ແມ່ນ. ຄົນເມືອງຫຍັງ? ເມືອງສາລະວັນ. ອໍ ເມືອງສາລະວັນ ແຂວງສາລະວັນ. ແມ່ນ. ໄປພໍ້ກັນຢູ່ໄທ ຫຼືພໍ້ກັນຢູ່ລາວເຮົານີ້? ພໍ້ຢູ່ລາວ. ຄືນ້ອງນີ້ເຄີຍໄປໄທບໍ່? ບໍ່ ບໍ່ເຄີຍ. ບໍ່ເຄີຍໄປ. ໃນຄອບຄົວມີໃຜໄປໄທຢູ່ບໍ່? ບໍ່ ບໍ່ມີໃຜໄປ. ໂອ້ ໂດຍ ໂດຍ ເວົ້າງ່າຍໆກໍຄືບໍ່ເຄີຍໄປໄທ. ແມ່ນ. ຄອບຄົວນ້ອງນີ້ ທັງເບິດທັງມວນຕອນນີ້ນະຢູ່ນຳກັນເບິດເລີຍ? ແມ່ນ. ຈັກຄົນ? ເຈັດຄົນ. ເຈັດຄົນເລີຍ. ແມ່ນ. ແລ້ວເຮັດນາບໍ່ນະ? ບໍ່ ບໍ່ມີນາ. ນາກໍບໍ່ໄດ້ເຮັດ? ບໍ່. ເຂົ້າທີ່ກິນນີ້ລະ ຫາໄດ້ແຕ່ຊື້ກິນ? ແມ່ນ ຊື້ກະປ໋ອງເຂົ້າໂຫຼກິນ. ອໍ ໂດຍ ໂດຍ ຄືເວົ້າງ່າຍໆກໍຄືມາອາໄສຢູ່ນີ້ຄອບຄົວດຽວເລີຍ? ແມ່ນ. ໂດດໆເລີຍ? ໂດຍ. ບໍ່ໄດ້ມີຄອບຄົວອື່ນເນາະຫຼະເນາະ? ບໍ່ ບໍ່ມີ. ເວລາເຮົາຊິໃສ່ນ້ຳໃສ່ໃນ ເອົານ້ຳໃສ່ ມີນ້ຳໃຊ້ຢູ່ບໍ່? ບໍ່ ບໍ່ມີ. ໄປຕັກ ໄປເອົານຳເພິ່ນ. ໄປຕັກໃສ? ໄປເອົານຳເພິ່ນ. ອໍ ໄປຂໍເອົານຳເພິ່ນ. ແມ່ນໆ ໄປຂໍເອົານຳເພິ່ນ. ໝາຍຄວາມວ່າມາຢູ່ນີ້ນີ້ຄືນ້ຳໃຊ້ຍັງບໍ່ມີ? ຍັງບໍ່ມີ ມີແຕ່ໄຟຟ້າ. ໄຟນີ້ກະຫາແຕ່ເຂົ້າບໍ່ນີ້ນະ? ແມ່ນ ຫາແຕ່ເຂົ້າ ໄດ້ປະມານປີໜຶ່ງ. ໂດຍ ໂດຍ. ໂອ້ ໝາຍຄວາມວ່າລຳບາກທີ່ນີ້ນະ ຢູ່ກາງໂຄກພີ້ເດ້ພີ່ນ້ອງເອີຍ. ຢູ່ກາງປ່າໄມ້ບິກອີກຕ່າງຫາກ. ສົມມຸດວ່າເພິ່ນຕັນເນາະ ຕັນທາງ ເຮົາຊິອອກທາງໃດນ້ອງນີ້? ກໍບໍ່ຮູ້ຄືກັນ. ມາຊື້ກາງ ຄືບໍ່ຊື້ຢູ່ໃນແຄມໆທາງພຸ້ນ? ບໍ່ມີ ບໍ່ມີ. ມັນບໍ່ມີເງິນຊື້ ຫຼືວ່າບໍ່ມີຄົນຂາຍ? ມັນບໍ່ມີເງິນຊື້. ເວົ້າງ່າຍ ເງິນຊື້ມັນບໍ່ມີ ແມ່ນ ລາຄາມັນສູງເນາະນ້ອງເນາະ. ແມ່ນ ລາຄາມັນສູງ ແລ້ວກໍຊື້ບໍ່ໄດ້. ແມ່ນ ເລີຍອາໄສມາຊື້ຢູ່ນີ້ເນາະ. ໂດຍ ມີແຕ່ຊ່ຳນີ້ແມ່ນບໍ່ນະ? ໂດຍ ມີແຕ່ຊ່ຳນີ້ແຫຼະ. ເຮັດອ້ອມຮົ້ວນີ້ເນາະ. ອ້ອມຮົ້ວນີ້ແຫຼະ. ອໍ ຜູ້ເພິ່ນຂາຍ ເພິ່ນກໍຄືມາຂາຍຢູ່ພີ້ ເພິ່ນຄືບໍ່ຂາຍຢູ່ທາງນອກໆແດ່ເນາະ? ແຕ່ກີ້ຢູ່ພຸ້ນ ຢູ່ເທິງພຸ້ນ ແລະຖືກດິນໝູ່ ຖືກດິນເຂົາ ແລ້ວເພິ່ນເວົ້າວ່າໃຫ້ມາເອົາໂຕນີ້ອີກ ບາດໄດ້ມ້າງເຮືອນໃໝ່ອີກ. ແຕ່ກີ້ນະໄປຊື້ຢູ່ເທິງພຸ້ນ. ແມ່ນ ແລ້ວບາດນີ້ມັນໄປຖືກດິນຄົນອື່ນ. ແມ່ນ ແລ້ວເພິ່ນຍ້າຍຈາກດິນໂຕນັ້ນມາພີ້ອີກ. ມາຢູ່ນີ້. ແຕ່ກີ້ນະຕັ້ງເຮືອນຄືກັນບໍ່ຢູ່ພຸ້ນກະ? ຕັ້ງແລ້ວ ເປັນເຮືອນໄມ້ຜາກະແຕະ. ໂດຍ ຕ້ອງມ້າງໂຕນັ້ນມາຕັ້ງຢູ່ພີ້ອີກ. ແມ່ນ. ອໍ ແຕ່ວ່າເລື່ອງເຮືອນນ້ອງເພິ່ນກໍພໍຢູ່ຢູ່ ເວົ້າງ່າຍກໍຖືວ່າອັນນີ້ຢູ່ ແຕ່ວ່າເລື່ອງໂລກເລື່ອງໄພນີ້ເນາະນ້ອງເນາະ. ແລ້ວລຸງຂໍອະນຸຍາດຖາມເພິ່ນວ່າ ອັນເລື່ອງພໍ່ນ້ອງຫັ້ນ ເພິ່ນໄດ້ສົ່ງເສຍອີ່ຫຼ້າເພິ່ນຢູ່ບໍ່? ບໍ່. ເລີກກັນລະງຽບເລີຍ? ໂດຍ ບໍ່ໄດ້ຕິດຕໍ່ມາເລີຍ? ບໍ່. ຄືຕັ້ງແຕ່ເກີດເລີຍແຫຼະ ເພິ່ນແຍກທາງກັນ ເພິ່ນກໍໄປຂອງເພິ່ນເລີຍ. ເຂົາເອົາເຄື່ອງໃຫ້ເອົາ. ອໍ ໂດຍ ໂດຍ ໂອ້ຍ ເຂົາເອົາໃຫ້ ຢູ່ໃນຫ້ອງຫັ້ນກໍມີຢູ່ເດ້ຫັ້ນ ອັນວ່າເຄື່ອງ ເອົາມາ ເອົາໃຫ້ ເວົ້າງ່າຍໆກໍຄື ຕັ້ງແຕ່ລູກເກີດມາແລ້ວເພິ່ນກໍໄປເລີຍ ແຍກທາງກັນເລີຍ. ຄືເພິ່ນຂໍຢ່າບໍ່ນ້ອງ ຫຼືເພິ່ນໄປເລີຍ ໄປຊື່ບໍ່ ຫຼືວ່າແນວໃດ? ໃຫ້ເພິ່ນຢ່າ ເພິ່ນບໍ່ຢ່າເນາະ ແມ່ຂໍ. ອໍ ເວົ້າງ່າຍວ່າເພິ່ນມາຢູ່ນຳເຮົາແລ້ວມັນບໍ່ກຸ້ມເຮົາ. ແມ່ນ. ເວົ້າຂໍໂທດຊະ. ເວົ້າຂໍໂທດນຳ ແບບເຈັບເປັນເພິ່ນກໍບໍ່ເບິ່ງບໍ່ປົວ ເພິ່ນເບິ່ງ ເບິ່ງແຕ່ຕາເພິ່ນໂລດໆຊື່ໆ. ເວົ້າງ່າຍຄືບໍ່ໄດ້ແລ່ນໄດ້ເຕັ້ນຫຍັງເລີຍ. ບໍ່ ບໍ່. ເວົ້າງ່າຍວ່າຄືບໍ່ມີຄວາມສາມາດຊິນຳພາເມຍໄປໂຮງໝໍຫຍັງຊີ້ກໍບໍ່ມີ ເລື່ອງແລ່ນຫາເງິນຫາທອງຫຍັງກໍບໍ່ມີຊີ້ເນາະ. ເວົ້າງ່າຍກໍເບິ່ງ ກໍເບິ່ງແຕ່ອັນນີ້ຊື່ໆ. ເວົ້າກໍເບິ່ງ ກໍເພິ່ນເບິ່ງແຕ່ເບິ່ງຊື່ໆ. ເວົ້າງ່າຍກໍຄືແບບວ່າເຮົາມັນບໍ່ໂອເຄ. ແມ່ນ. ຄັນຢູ່ນຳກັນໄປກໍ ຄັນສົມມຸດວ່າບໍ່ມີພໍ່ມີແມ່ກໍຊິປ່ອຍເຮົາຕາຍຊື່ໆແຫຼະເນາະ ຊີ້ເນາະ ຄວາມຄິດຫັ້ນນະ. ແມ່ນ. ໂດຍ ພໍດີເປັນພາລະເຮົາອີກຕ່າງຫາກ. ແມ່ນ. ກໍເລີຍຍອມໃຫ້ເພິ່ນແຍກທາງກັນ. ໃຫ້ເພິ່ນໄປຊະ ແຕ່ວ່າລູກເຮົາລ້ຽງເອົາ. ຕອນທີ່ເພິ່ນໄປອາຍຸນ້ອງຈັກປີ? ອັນນັ້ນອີນາງນ້ອຍນະ. ຫາກໍເກີດ. ຫາແຕ່ເກີດເລີຍ. ໂດຍ ໃຈແຂງເນາະໂຕກໍເນາະ. ຫາກໍເກີດແລ້ວຫຼົບມາອີກ ໄດ້ປີປາຍແລ້ວເພິ່ນຫຼົບມາອີກ ຫຼົບມາກໍຄືເກົ່າ. ມາກໍມາແຕ່ໂຕຄືເກົ່າ. ມາແຕ່ໂຕຄືເກົ່າ ບໍ່ມີຫຍັງ. ໄດ້ປີປາຍແລ້ວເພິ່ນຫຼົບມາ ຫຼົບມາກໍແບບເກົ່າ. ເປັນມາກໍບໍ່ເບິ່ງຄືເກົ່າ ປ່ອຍເພິ່ນໄປຊະ. ແຕ່ປັດຈຸບັນນີ້ກໍຍັງຄ່າໃຊ້ຈ່າຍເລື່ອງຫາໝໍນີ້ກໍຍັງໄປຕະຫຼອດເນາະນ້ອງເນາະ. ແມ່ນ ໄປຕະຫຼອດເລີຍ. ໄປໂຮງໝໍເມືອງເຮົາ ຫຼືວ່າໂຮງໝໍແຂວງ? ໂຮງໝໍແຂວງ. ມັນບໍ່ໄດ້ມີໂຄງການບໍ່ນ້ອງ ບໍ່ ໂຄງການທີ່ວ່າເພິ່ນອັນນີ້ນະ? ກໍບໍ່ຮູ້ຄືກັນ ບໍ່ມີ. ໄປແຕ່ເທົ່າໃດປີແລ້ວກໍບໍ່ມີ. ຄືອີ່ຫຼ້າມີບໍ່ ມີບັດປະຊາຊົນ ມີຫຍັງຮຽບຮ້ອຍຄົບເບິດບໍ່? ບໍ່. ເອົ້າ ເຈົ້າຄືບໍ່ເຮັດຊະ? ບໍ່ມີເງິນ. ເອົ້າ ສຳມະໂນຄົວເຈົ້າບໍ່ໄດ້ມີ? ມີ ມີ ມີແຕ່ຊື່. ແມ່ນ ສຳມະໂນຄົວຫາມີ ແຕ່ວ່າບັດປະຈຳໂຕບໍ່ມີ. ບໍ່ ຄັນວ່າສົມມຸດວ່າເຮົາມີບັດປະຈຳໂຕ ມີອັນຫຍັງ ຫຍັງຮຽບຮ້ອຍແລ້ວ ເຮົາໄປຍື່ນເປັນສິດທິຄົນໄຂ້ພິເສດ ກະມັນກະຊິບໍ່ແພງປານໃດຫັ້ນນະ ລຸງວ່າມັນອາດຊິລົດຄ່າໃຊ້ຈ່າຍລົງໄດ້ຫຼາຍເຕີບຫັ້ນນະ. ໂດຍ ອັນນີ້ກະເວົ້າກະຄືອັນແບບເພິ່ນຊ່ອຍກະແມ່ນແນ່ຫັ້ນແຫຼະ. ໂດຍ ຢູ່ໃນສຳມະໂນຄົວເດ້. ໂດຍ ໂດຍ ກະໃຊ້ອັນນັ້ນແຫຼະ ກະໃຊ້ສິດໃນຫັ້ນແນ່ເນາະ. ແມ່ນ ກະ ຄັນວ່າ ຄັນບໍ່ໄດ້ໃຊ້ສິດຫຍັງເລີຍນີ້ ມັນແຮ່ງຊິແພງກວ່ານີ້ແມ່ນບໍ່? ແຮ່ງຊິແພງກວ່ານີ້ ແມ່ນ. ກະຖືວ່າອັນນີ້ຢູ່ ເພາະວ່າເຮົາ ຄັນສົມມຸດວ່າເຮົາເປັນຫຼາຍປີແລ້ວນະ ເຮົາໄປຫາເພິ່ນຫຼາຍປີແລ້ວ ເຮົາເຮັດໃຫ້ມັນແບບວ່າ ໃຫ້ມັນຍື່ນເປັນກໍລະນີພິເສດຈັ່ງຊີ້ນະ ແບບວ່າເຮົາ ເວົ້າງ່າຍກໍຄື ກໍລະນີພິເສດຄືຫຍັງພີ່ນ້ອງ ຄືແບບວ່າ ຄືເຮົາທຸກຍາກຊີ້ນະ ໂດຍ ຂາດເລື່ອງທຶນຊັບ ເລື່ອງເງິນເລື່ອງທອງນີ້ແຫຼະ ກໍໃຫ້ເພິ່ນແບບວ່າ ໃຫ້ເພິ່ນລົດຄ່າຢາ ຄ່າດູແລ ຄ່າຮັກສາ ໂດຍ ລົງ ແບບວ່າເຮົາກໍໄປຄຸຍກັບ ສາທາລະນະສຸກຫາ ມັນກະ ເພິ່ນກະລົດລົງຫຼາຍຢູ່. ຍອມຮັບວ່າປັດຈຸບັນນີ້ກະຄືເລື່ອງທາງລັດທາງການ ຫຼືວ່າລັດຖະບານລາວເຮົານີ້ ເພິ່ນກະຊ່ອຍຫຼາຍໆ ພີ່ນ້ອງເອີຍ ຊ່ອຍຫຼາຍໆ ຍອມຮັບວ່າຊ່ອຍຫຼາຍໆ. ຄັນສົມມຸດ ໂດຍສະເພາະທີ່ນ້ອງເປັນຢູ່ໂລກຫົວໃຈນີ້ກະ ມັນເປັນຢາທີ່ຄ່ອນຂ້າງຊິມູນລະຄ່າກະສູງ. ໂດຍ ແຕ່ມູນລະຄ່າກະສູງ. ຄັນສົມມຸດໂດຍທີ່ແບບເພິ່ນບໍ່ຊ່ອຍເລີຍແຫຼະ ເພິ່ນເກັບເຕັມເກັບນີ້ເລີຍນີ້ ຍັງຮັກສາບໍ່ໄດ້ຊ້ຳ ອາດຊິບໍ່ໄດ້ ໄລຍະທາງອາດຊິບໍ່ຮອດສັກ 10 ປີຊ້ຳເນາະ ນາງເນາະ. ແມ່ນ. ອັນນີ້ນີ້ຄືເລີ່ມຕົ້ນທີ່ເຂົ້າໄປນະ ເຈົ້າມີຄົບທຸກຢ່າງບໍ່ ຕອນທີ່ເຂົ້າໄປ? ແຕ່ວ່າ 10 ປີ ປີໜຶ່ງໄປຫາຈັກເທື່ອປະມານ? ກໍນັບເທື່ອບໍ່ໄດ້ ບາງເທື່ອເດືອນໜຶ່ງສອງສາມເທື່ອກໍມີ ບາງເທື່ອກວ່າຫັ້ນກໍມີ. ບາງເດືອນນະ ສົມມຸດວ່າມັນເປັນເລື້ອຍໆເນາະ ນາງເນາະ. ແມ່ນ. ເຮົາໄປ ເຮົາກໍຕ້ອງໄປເລື້ອຍ. ແມ່ນ. ບາງເທື່ອມານອນເຮືອນຄືນໜຶ່ງ ຄືນທີສອງ ມື້ທີສອງກໍໄປແລ້ວ. ອາການທີ່ມັນເປັນນະ ມັນເປັນລັກສະນະແບບໃດນ້ອງ? ແບບ ຂໍອະນຸຍາດຖາມ. ແໜ້ນໜ້າເອິກ ຫາຍໃຈຝືດ ຫາຍໃຈບໍ່ໄດ້ ຕ້ອງໄດ້ໃສ່ອົກຊີ. ຄືໃນເຮືອນນີ້ບໍ່ໄດ້ມີບໍ່ສະ ຖັງອົກຊີເຈນ ຫຼືວ່າຖັງອົກຊີ ຕຽມໄວ້ ເວລາເຮົາມັນສຸກເສີນຫັ້ນນະ ບໍ່ໄດ້ມີ? ບໍ່ມີເລີຍ. ສົມມຸດວ່າແບບ ສົມມຸດແນວທີ່ມັນຕົກໃຈແຮງໆ ຫຼືວ່າມັນອັນນີ້ ມັນກຳເລີບນີ້ ມັນເຄີຍເປັນບໍ່ ທີ່ແບບວ່າເຮົາຫາຍໃຈບໍ່ທັນໄດ້ຫຍັງຊີ້? ເປັນ ບາງເທື່ອກະບໍ່ຮູ້ເມື່ອສະຕິ. ຕ້ອງຫາມໄປໂຮງໝໍ? ແມ່ນ. ພໍ່ເພິ່ນໃສ່ສະເຫຼັງໄປ. ມັນມີຊ່ວງເຮົາຄຽດ ຫຼືວ່າເຮົາຕົກໃຈຫຍັງຊີ້ເນາະ? ແມ່ນ. ສ່ວນຫຼາຍມັນຊິເປັນເວລາແບບສະຖານະການແບບໃດນ້ອງ? ຂໍອະນຸຍາດຖາມຫັ້ນນະ. ແບບໃດກະບໍ່ຮູ້ຄືກັນ ແບບຢາກເປັນແລ້ວກະເປັນ ບາງເທື່ອ. ບໍ່ ແບບວ່າຄືໃນຄອບຄົວເຮົາ ເຮົາບໍ່ໄດ້ຖຽງບໍ່ໄດ້ຮ້າຍກັນກະເປັນບໍ່ນ້ອງ? ສົມມຸດວ່າ ເປັນ ບໍ່ໄດ້ກ່ຽວ. ໂດຍ. ບໍ່ກ່ຽວກັບວ່າເວລາເຮົາຕື່ນເຕັ້ນ ເຮົາຕົກໃຈໂນ່ນນີ້ນັ້ນ ບໍ່ກ່ຽວເນາະ? ໂດຍ. ແມ່ນວ່າ ແຕ່ວ່າມັນຮອດເວລາມັນເມີແລ້ວມັນເມີ. ໂດຍ. ມັນກະລະວັງຍາກນະແບບນີ້ນະ. ແມ່ນ. ມັນລະວັງຍາກ ລະວັງຍາກຕົງທີ່ແບບວ່າ ບາງຄົນກະເປັນສະເພາະເວລາເຮົາຕື່ນເຕັ້ນ ຫຼືວ່າເຮົາຕົກໃຈ ຫຼືວ່າໄດ້ຍິນສຽງຫຍັງທີ່ແບບວ່າແຮງໆດັງໆ ຫຼືວ່າສຽງຄົນຖຽງກັນອີ່ຫຍັງຊີ້ນະ ຄົນນີ້ອີ່ຫຍັງຊີ້ນະ ຈັ່ງເປັນຫັ້ນນະພີ່ນ້ອງ ຈັ່ງກຳເລີບ. ແຕ່ວ່ານ້ອງເພິ່ນບັດບາງມື້ຢູ່ດີໆກະ ອັນນັ້ນ ເມື່ອຍລົງ ເມື່ອຍເລື້ອຍໆຊີ້ເນາະ. ແມ່ນ. ຄືມັນຫາຍໃຈຝືດ. ແມ່ນ. ເຈັບໜ້າເອິກ. ແມ່ນ. ຈຳໄດ້ບໍ່ນ້ອງ ຕັ້ງແຕ່ເປັນມານີ້ ແບບວ່າຄືແບບໂຕໄປໂຮງໝໍໂດຍທີ່ແບບວ່າບໍ່ມີສະຕິນີ້ຈັກເທື່ອ? ກະຫຼາຍຄັ້ງ. ໂອ້ ຫຼາຍຄັ້ງ. ຖືວ່າວິກິດແຮງເນາະ ທາງນັ້ນເນາະ. ແມ່ນ ຄືຄັ້ງເທື່ອເດືອນຫຼັງເດືອນກ່ອນນີ້ກະເຂົາຫາມໄປ. ແຕ່ວ່າຖັງອົກຊີນີ້ ມັນຖັງໜຶ່ງລາຄາເທົ່າໃດ ໄດ້ຖາມເພິ່ນບໍ່? ບໍ່ໄດ້ຖາມ ກໍບໍ່ເຄີຍຖາມ. ຄືວ່າແບບ ຄືເຮົາເປັນ ເຮົາຮູ້ວ່າເຮົາເມື່ອຍແຫຼະ ເຮົາຕ້ອງຫາຍໃຈບໍ່ທັນຫຍັງຊີ້ ເຮົາຕ້ອງໃສ່ອົກຊີໄວ້ເນາະ. ແມ່ນ. ຖ້າສົມມຸດວ່າມີແບບນັ້ນມັນກໍດີເນາະ. ໂດຍ. ແຕ່ວ່າບໍ່ໄດ້ຖາມເນາະນາງເນາະ ວ່າ ໂດຍ ຖ້າຈຳບໍ່ຜິດນີ້ ຄັນວ່າເຮົາເອົາໃນໂຮງໝໍນີ້ມານີ້ ຄືຖ້າລຸງຈຳບໍ່ຜິດນະ ຄືບໍ່ແມ່ນ 2 ລ້ານ ຫຼື 3 ລ້ານນີ້ແຫຼະ. ແຕ່ວ່າເຮົາເອົາມາປະໄວ້ ຄັນວ່າມັນເບິດແລ້ວ ເຮົາກໍໄປເຕີມຫັ້ນນະ. ແຕ່ວ່າອັນນີ້ນະບໍ່ໄດ້ຖາມ. ໂດຍ ບໍ່ໄດ້ຖາມ. ຄັນຊື້ຂາດນີ້ກໍບໍ່ຮູ້ວ່າເທົ່າໃດພີ່ນ້ອງ ມັນເປັນຖັງແກັສຫັ້ນແຫຼະ ຖັງອົກຊີຫັ້ນແຫຼະ ເວົ້າງ່າຍໆຊະ. ແຕ່ວ່າຄືໃນເຮືອນນ້ອງນີ້ບໍ່ມີ ແຕ່ທີ່ຈິງມັນຕ້ອງມີເດ້ ຕິດເຮືອນໄວ້ ເພາະວ່າເຮົາເປັນກ່ຽວກັບຫົວໃຈ ກ່ຽວກັບອັນນີ້ນີ້ ມັນຕ້ອງມີ. ຫຼາຍຄົນກໍແນະນຳມາຢູ່ ແຕ່ວ່າເວົ້າພື້ນທາງທຶນເຮົານີ້ແຫຼະ ເຮົາບໍ່ມີ. ຄືເງິນເຮົານີ້ບໍ່ມີເນາະ. ແມ່ນ. ກໍເລີຍບໍ່ໄດ້ຖາມ. ແຕ່ວ່າຖາມນີ້ນີ້ ຄືນ້ອງກໍຢາກໄດ້ຢູ່ບໍ່? ກໍຢາກໄດ້ຢູ່. ຄືມັນມີໄວ້ກໍດີເນາະນາງເນາະ. ໂດຍ ມັນມີໄວ້ກໍດີ. ວ່າຢ່າງໜ້ອຍໆ ເຮົາກໍແບບວ່າ ຄັນເຮົາບໍ່ໄຫວແຮງແລ້ວ ເຮົາກໍໃສ່ ແລ້ວກໍ ໂດຍ ຢ່າງໜ້ອຍກໍຍັງໄປໂຮງໝໍ ຍັງຮູ້ສະຕິຢູ່ເນາະ. ໂດຍ. ແບບເຄີຍຖາມອີ່ພໍ່ອີ່ແມ່ລາວຢູ່ບໍ່ວ່າ ແບບເຮົາສະຫຼົບໄປໂຮງໝໍແຕ່ລະເທື່ອນີ້ຈັກຊົ່ວໂມງ ຈັກນີ້? ກໍບໍ່ເຄີຍຖາມ. ບໍ່ໄດ້ຖາມເພິ່ນ. ໂດຍ. ແຕ່ວ່າຕື່ນມາແຫຼະ ຄືຮູ້ຢູ່ວ່າຕົວເອງຢູ່ໂຮງໝໍ. ໂດຍ. ແຕ່ລະເທື່ອຫັ້ນນະ. ໂດຍ. ທີ່ວ່າເຮົາສະຫຼົບໄປຫັ້ນນະ. ໂດຍ. ປ້າ ເວົ້າງ່າຍໆກໍຄືຈັ່ງໃດນະພີ່ນ້ອງ ແບບວ່າຄືເຮົາບໍ່ ເວົ້າງ່າຍຄືເຮົາຫຼັບແຫຼະເນາະນາງເນາະ. ໂດຍ. ນອນຫຼັບໄປ. ແມ່ນ ຕື່ນມາກໍຄືຢູ່ໂຮງໝໍ. ໂດຍ. ບໍ່ໄດ້ເຄີຍຄິດຢ້ານວ່າແບບວ່າຫຼັບໄປແລ້ວບໍ່ຕື່ນ? ໂອ້ ຂໍໂທດນຳເດີນີ້ເດີ. ກໍເຄີຍຄິດຢູ່ ເນາະ ແຕ່ວ່າຢ່າງໜ້ອຍໆ ເຮົາໄປໂຮງໝໍ ເຮົາກໍຍັງມີອອກຊີໃສ່ ເຮົາຍັງມີສະຕິສະຕັງຢູ່ ກໍຍັງຖືວ່າໂອເຄ ພີ່ນ້ອງເອີຍ ແບບວ່າໄປຮອດມືແພດມືໝໍ ເຮົາກໍຍັງຮູ້ວ່າຮອດມືແພດມືໝໍເດ້ເນາະນ້ອງເນາະ. ອັນນີ້ນີ້ຄືສິ່ງສຳຄັນເລີຍກໍຄືຖັງອອກຊີ. ແຕ່ກໍບໍ່ຮູ້ວ່າຖັງໜຶ່ງເທົ່າໃດ ເວົ້າງ່າຍຊະ ແມ່ນ ມັນຢູ່ທີ່ວ່າໄລຍະອັນຫຍັງ ອັນຖັງສັ້ນຫຼືຖັງຍາວ ອັນຖັງຍາວໆນັ້ນກໍບໍ່ຮູ້ວ່າລາຄາເທົ່າໃດ. ທີ່ຜ່ານມາຫັ້ນ ຖ້າຈຳບໍ່ຜິດນີ້ ຄືເຮົາເອົາຖັງໃນໂຮງໝໍມານະ ໜ້າຈະບໍ່ເກີນ 3 ລ້ານນີ້ແຫຼະ. ເຮົາບໍ່ໄດ້ຊື້ຂາດຊີ້ນະເນາະ ເຮົາມາຕິດບ້ານເຮົາໄວ້ຫັ້ນນະ ແຕ່ວ່າແຄ່ວ່າມັນເບິດແລ້ວ ເຮົາກໍຕ້ອງໄປປ່ຽນໃໝ່ຫັ້ນນະ. ແຕ່ວ່າທັງນີ້ທັງນັ້ນກໍຄືກໍບໍ່ຮູ້ວ່າມັນລາຄາຊື້ຂາດຕົວຈິງນີ້ມັນຊິເທົ່າໃດ. ທັງນີ້ທັງນັ້ນກໍຄືນ້ອງເພິ່ນກໍຢາກໄດ້ຢູ່ແລ້ວ ວ່າມາຕິດບ້ານໄວ້ກໍດີເນາະນາງເນາະ. ໂດຍ. ຄືເຈົ້ານີ້ເຮັດວຽກເຮັດຫຍັງບໍ່ໄດ້ເລີຍເນາະ? ບໍ່ ບໍ່ໄດ້ເຮັດ. ຄືບໍ່ໄດ້ເຮັດຫຍັງ? ໂດຍ. ແຕ່ວ່າຄືແບບວ່າໄປຕັກນ້ຳຕັກໃນຊີ້ກໍບໍ່ໄດ້ເນາະນ້ອງເນາະ? ໂດຍ ກໍບໍ່ໄດ້ໄປ ມີແຕ່ພໍ່ ມີແຕ່ພໍ່ກັບນ້ອງເນາະ. ໂດຍ. ເວົ້າງ່າຍກໍຄືປູກຜັກປູກຫຍ້ານີ້ກໍມີແຕ່ແມ່ກັບພໍ່ຫຍັງຊີ້ແຫຼະເນາະ. ໂດຍ. ຫຼັກໆກໍຄືເອົາລູກ ແມ່ນ ເຮັດກັບເຂົ້າກັບນ້ຳຫຍັງ ແມ່ນ ແຕ່ງກິນ ວ່າເລັກໆນ້ອຍໆໄດ້ເນາະ. ຢ່າດື້ເດີລູກ. ມີຜູ້ດຽວນີ້ເນາະ. ໂດຍ. ຫຼາຄົນນີ້ 4-5 ປີແລ້ວຕິ? ໂດຍ. ເຂົ້າ 5 ປີແລ້ວ. ໂດຍ ໂດຍ. ສຳຄັນຄືຖັງອອກຊີເຈນຫັ້ນແຫຼະພີ່ນ້ອງເອີຍ ຄັນວ່າມັນມີຕິດບ້ານນ້ອງກໍດີຄືກັນ ມີແຕ່ວ່າຖ້າຜູ້ໃດເພິ່ນ ຖ້າເພິ່ນຢາກຊ່ອຍນີ້ ຮັບເນາະນາງເນາະ. ໂດຍ. ຄັນສົມມຸດວ່າເພິ່ນຢາກເອົາມາໃຫ້ອີ່ຫຍັງຊີ້ເນາະ ແບບວ່າມາໄວ້ເພື່ອວ່າສຸກເສີນ ຖ້າມັນບໍ່ເປັນກໍດີຫັ້ນນະພີ່ນ້ອງເອີຍ. ສົມມຸດວ່າມັນເປັນ ຫຼືມັນເມີມື້ໃດຂຶ້ນມາແລ້ວ ຕ້ອງເພິ່ນເດີ ແລ້ວມັນຊິລຳບາກຫັ້ນແຫຼະ ເວົ້າງ່າຍຊະ ຢ່າງໜ້ອຍໆກໍໃຫ້ນ້ອງຊ່ອຍໃຫ້ໃຈສະບາຍຂຶ້ນເນາະນ້ອງເນາະ. ແມ່ນ. ຄືເວລາມັນເປັນນະ ມັນແໜ້ນໆຂຶ້ນມາແລ້ວ ມັນວູບໄປເລີຍແມ່ນບໍ່ນະ? ແມ່ນ. ສົມມຸດວ່າຄືເຮົາສະຫຼົບໄປເລີຍນະ. ໂດຍ. ແລ້ວບັດທີນີ້ການກັບ ກ່ຽວກັບທີ່ມັນເປັນນີ້ ມັນເປັນປະເພດໃດນ້ອງ? ເປັນປະເພດແບບວ່າຫົວໃຈຮົ່ວບໍ່ ຫຼືວ່າແນວໃດນະ? ບໍ່ ເຂົາບອກວ່າຫົວໃຈວາຍ ຫົວໃຈມັນຕີສູງ ຫົວໃຈມັນຕີໄວ. ອໍ ເວົ້າງ່າຍວ່າຄືການເຕັ້ນຂອງຫົວໃຈມັນຜິດປົກກະຕິ. ໂດຍ. ອໍ ການ ເວົ້າງ່າຍວ່າ ສົມມຸດວ່າເຕັ້ນປົກກະຕິກໍຄືໂອເຄທຳມະດາ. ໂດຍ. ຄືເຮົາກໍຄືແບບນີ້ເລີຍເນາະ. ໂດຍ. ຄັນສົມມຸດວ່າມື້ໃດມັນເຕັ້ນໄວ ເຕັ້ນຜິດປົກກະຕິ ແບບວ່າ ແມ່ນ ອັນນີ້ຂຶ້ນມາແລ້ວມັນກໍຊິ ເມື່ອຍ ເມື່ອຍ ຫາຍໃຈຝືດ. ແຕ່ວ່າຢານະຄືບໍ່ແມ່ນຢາຮັກສາແມ່ນບໍ່ນາງ? ຢາບັນເທົາແມ່ນບໍ່? ແມ່ນ. ຢາໃຫ້ຫົວໃຈເຕັ້ນປົກກະຕິ. ກິນຊຸມື້? ກິນຊຸມື້. ມື້ໜຶ່ງຈັກເມັດ? ເຊົ້າແລງ. ເທື່ອລະຈັກເມັດລະ? ເທື່ອລະສອງເມັດ. ເທື່ອລະສອງເມັດ ເຊົ້າສອງເມັດ ແລງສອງເມັດ. ໂດຍ. ຖ້າວ່າມັນກວ່າກໍຊິກວ່າຫັ້ນ ມັນມີຢາອ່ອນ. ດຽວນີ້ເປັນອັນໄຂມັນຫົວໃຈນຳ ກໍໄດ້ກິນຢາຕື່ມ. ອໍ ຄືບໍ່ຕູນເປັນໄຂມັນນັ້ນວ່າໄຂມັນຫຸ້ມຫົວໃຈ. ແມ່ນ. ເຮັດ ເວົ້າງ່າຍຄືອັນວ່າກ້ອນໄຂຫັ້ນແຫຼະພີ່ນ້ອງ. ຄືເຮົາຍົກຕົວຢ່າງວ່າເຮົາໃນຫົວໃຈໝູ ຫົວໃຈງົວຫຍັງຊີ້ເນາະນາງເນາະ. ແມ່ນ. ອໍ ແຕ່ເຮົາຕ້ອງກິນຢາຕົວນີ້ນຳອີກ. ແມ່ນ. ຄືສະເພາະວ່າເປັນໂລກຫົວໃຈຜິດປົກກະຕິນີ້ກະກິນອີກແບບໜຶ່ງ. ໂດຍ. ແລ້ວຢາຕົວນີ້ມາເພີ່ມອີກ. ໂດຍ. ປີນີ້ອາຍຸເທົ່າໃດ? 25. 25 ຜ່ານໄປປີນີ້ນີ້ກໍດີຂຶ້ນແລ້ວ. ເອົາເນາະ ໄວຈະເພດພໍດີເນາະນາງເນາະ. ໂດຍ. ໝາຍຄວາມວ່າມີລູກຕັ້ງແຕ່ອາຍຸ 21 ແມ່ນ ແມ່ນ. ຢູ່ກັບແຟນມາຈັກປີ? ໄດ້ 2 ປີ. ອໍ ຢູ່ກັນ 2 ປີແລ້ວກໍມີລູກເນາະ. ແມ່ນ. ອໍ ໝາຍຄວາມວ່າແຕ່ງງານນີ້ 19. ໂດຍ. ແຕ່ວ່າທາງນັ້ນເພິ່ນ ເລີກໄປແລ້ວພີ່ນ້ອງເອີຍ. ຕອນນີ້ນ້ອງຢູ່ກັບພໍ່ກັບແມ່ ເຮັດຫຍັງກໍບໍ່ໄດ້ ເວົ້າງ່າຍໆກໍຄືບໍ່ແມ່ນວ່າພິການນະ ຄືແຄ່ວ່ານ້ອງເປັນໂລກຫົວໃຈຜິດປົກກະຕິ ເຕັ້ນຜິດຈັງຫວະຫັ້ນແຫຼະ. ຄັນເຮັດແນວມັນເມື່ອຍໆແດ່ກະ ມັນກະຊິເຮັດໃຫ້ເຮົາຫາຍໃຈຝືດ ຫາຍໃຈບໍ່ໄດ້ ກະຊິໄດ້ຫາມໄປສົ່ງໂຮງບານອີກຫັ້ນແຫຼະ ເວົ້າງ່າຍຊະ. ແຕ່ວ່າທັງນີ້ທັງນັ້ນນ້ອງກໍຢາກໄດ້ຖັງອົກຊີເຈນມາຕິດເຮືອນໄວ້ເນາະຫຼ້າເນາະ. ໂດຍ. ເວລາເຮົາເປັນຫັ້ນເປັນນີ້ເນຍ ເຮົາກໍຍັງຊິໄດ້ແບບວ່າຊ່ອຍໃຫ້ມັນບັນເທົາ ໂດຍ ຫຼືວ່າໃຫ້ມັນຫາຍໃຈງ່າຍຂຶ້ນຫັ້ນແຫຼະເນາະ. ຖ້າວ່າມີຜູ້ໃດຢາກຊ່ອຍ ຫຼືວ່າຜູ້ໃດແບບວ່າໃຫ້ເລື່ອງ ຖາມເບິ່ງເລື່ອງລາຄົງລາຄາ ຄັນວ່າອັນນີ້ກໍສຳຄັນເນາະ. ຄັນວ່າອັນນີ້ກໍມີແຕ່ວ່າຊິໄດ້ເຂົ້າມາອີກເທື່ອໜຶ່ງພີ່ນ້ອງເອີຍ. ມີແຕ່ວ່າຄັນວ່ານີ້ກໍຄື ຫຼັກໆກໍຄືເລື່ອງການເປັນໂລກເປັນໄພຂອງນ້ອງນີ້ແຫຼະ ເພາະວ່ານາງກໍໄປຮັກສາຕະຫຼອດ ໄປ ມັນກຳນົດບໍ່ໄດ້ວ່າປີໜຶ່ງມັນໄປຈັກເທື່ອ. ຄັນສົມມຸດວ່າເດືອນໜຶ່ງໄປເທື່ອໜຶ່ງ ເຮົາກໍຍັງວ່າປີໜຶ່ງໄປ 12 ເທື່ອເນາະ. ແມ່ນ. ແຕ່ວ່າອັນນີ້ແລ້ວແຕ່ມັນຊິຂຶ້ນ ພີ່ນ້ອງເອີຍ ຂຶ້ນເດືອນໜຶ່ງສາມເທື່ອກໍຕ້ອງໄປສາມເທື່ອແມ່ນບໍ່ນະ? ແມ່ນ. ສົມມຸດວ່າໄປມື້ນີ້ເນາະ ໄປແລ້ວສອງສາມມື້ ເຮົາກັບມາ ຄືມັນຂຶ້ນອີກ ກໍລົງໄປໃໝ່ອີກ. ແມ່ນ. ແຕ່ຖາມບາດທີນີ້ເນາະ ເລື່ອງເງິນນີ້ນະ ໃຫ້ແບບເລື່ອງເງິນທີ່ວ່າເຮົາໄປຕະຫຼອດຊີ້ນີ້ ລາຍໄດ້ຫຼັກໆມາຈາກໃສ? ກໍມາຈາກເອື້ອຍຈາກພໍ່ນີ້ແຫຼະ ບາງເທື່ອກໍກູ້ໜີ້ຢືມສິນເພິ່ນໄປ ມັນບໍ່ທັນກໍກູ້ໄປ. ເວົ້າງ່າຍຄືຖ້າພໍ່ລາວກໍໄປເຮັດວຽກ ໂດຍ ເລັກໆນ້ອຍໆເນາະ. ໂດຍ. ແລ້ວກໍເອື້ອຍເຈົ້າ ໂດຍ ໄປຮັບຈ້າງ. ແມ່ນ. ລາຍໄດ້ມາສອງທາງນີ້. ໂດຍ. ຄືທີ່ເຫຼືອກໍບໍ່ໄດ້ເຮັດຫຍັງ. ໂດຍ. ຄືນ້ອງກໍເຫັນອັນຜູ້ບ່າວນ້ອຍສອງຄົນເມື່ອກີ້ນີ້ກໍຍັງຮຽນໜັງສືບໍ່? ໂດຍ ຜູ້ໜຶ່ງຫັ້ນຍັງຮຽນ ຜູ້ໜຶ່ງຫັ້ນອອກແລ້ວ. ເວົ້າງ່າຍກໍຄືເຮືອນນ້ອງນະ ເວົ້າງ່າຍກໍຖາມວ່າພໍຢູ່ແລ້ວບໍ່? ກໍຖາມວ່າຄັນອັນນີ້ເລີຍກໍຢູ່ໄດ້ນະ ພີ່ນ້ອງວ່າຢູ່ໄດ້ ແຕ່ວ່າເລື່ອງການຮັກສາສຸຂະພາບ ຫຼືວ່າສິ່ງຂອງທີ່ມັນຈຳເປັນ ກໍຄືຖັງອອກຊີເຈນນີ້ແຫຼະ ທີ່ແບບວ່າມັນຈຳເປັນອີ່ຫຼີ ເລື່ອງຄວາມເຈັບເປັນ ເວົ້າງ່າຍຊະ. ແລ້ວກໍອີກຢ່າງນ້ອງກໍຍັງອາຍຸຍັງບໍ່ໄດ້ຫຼາຍ. ເຄີຍຖາມເພິ່ນບໍ່ວ່າ ສົມມຸດວ່າອັນນີ້ນີ້ມັນມີຢາທີ່ໂຕໃດຮັກສາຂາດບໍ່ນະ? ບໍ່ ເຂົາຮັກສາບໍ່ຂາດ. ເພາະວ່າລຸງເຄີຍເອົາເຄສໜຶ່ງໄປຢູ່ບ້ານໂທະພຸ້ນແຫຼະພີ່ນ້ອງເອີຍ ເລີຍບ້ານດົງບັງຂຶ້ນໄປຢູ່ເມືອງພະລານໄຊນີ້ແຫຼະ. ອີ່ຫຼ້າພາເພິ່ນເປັນໂລກອີ່ຫຍັງວະ ໂລກໄຂ້ຂຶ້ນສະໝອງນະເນາະ. ໄຂ້ຂຶ້ນສະໝອງແລ້ວຊ່ອຍເຫຼືອຕົວເອງບໍ່ໄດ້ ຕອນນັ້ນກະເອົາເຂົ້າໂຮງໝໍແຂວງ ເພິ່ນກະວ່າບໍ່ຕ້ອງເອົາໄປຮັກສາດອກ ແບບວ່າງ່າຍໆ ກໍຄືເພິ່ນຢ້ານເຮົາເບິດເງິນຫຼາຍຫັ້ນແຫຼະ ແລ້ວກະເອົາໄປຮັກສາ ແລ້ວກະໃຫ້ເພິ່ນເຊັນໃບອະນຸຍາດຂ້າມໄປຝັ່ງໄທ ໄປຕໍ່ຢາ ຈົນວ່າເບິດເກືອບ 300,000 ບາດ ຕອນນັ້ນພີ່ນ້ອງເນາະ 200,000 ປາຍ ເກືອບ 300,000. ແຕ່ວ່ານ້ອງຈາກທີ່ແບບວ່າຊ່ວຍເຫຼືອຕົວເອງບໍ່ໄດ້ຫຍັງເລີຍ ແບບວ່າລຸກອີ່ຫຍັງກໍບໍ່ໄດ້ຊີ້ນະເນາະ ແລ້ວກໍກັບມາແບບວ່າ ຖືອາດຈະບໍ່ໄດ້ເປັນປົກກະຕິດອກ ແຕ່ວ່ານ້ອງກໍຍັງເຂົ້າຫ້ອງນ້ຳໄດ້ ດູແລຕົວເອງໄດ້ ເວົ້າງ່າຍຂັບຖ່າຍຕົວເອງ ແບບວ່າລ້າງຕົວເອງໄດ້ ອາບນ້ຳອາບໃນໄດ້ ຈາກທີ່ນອນຕິດຕຽງຫັ້ນນະ ແບບວ່າກໍຍັງຖືວ່າດີຂຶ້ນ. ອັນນີ້ກໍອີກ ອັນນີ້ກໍຄືແບບວ່ານ້ອງເພິ່ນກໍເປັນໂລກຫົວໃຈ ບາງເທື່ອອາດຊິມີຢາຕົວໃດຕົວໜຶ່ງທີ່ມັນລາຄາສູງຫັ້ນນະ ແຕ່ບາງເທື່ອກໍເພິ່ນກໍອາດຊິ ເພິ່ນອາດຊິບໍ່ ເວົ້າງ່າຍເພິ່ນເຫັນກຳລັງເຮົາມັນສູ້ບໍ່ໄດ້ ເພິ່ນກໍ ເພິ່ນບໍ່ຢາກແນະນຳຊີ້ນະ ບາງເທື່ອນະ ແບບວ່າໂດຍສະເພາະຢາທີ່ຄົນມີເງິນກິນຫັ້ນແຫຼະ ຕົວນັ້ນກໍມັນອາດຈະມີ ເວົ້າງ່າຍຊະ ແຕ່ວ່າຄືແພດບ້ານເຮົານະ ເພິ່ນກໍ ເວົ້າງ່າຍກໍເພິ່ນກໍຮັກສາຕາມອາການ ແລ້ວກໍເອົາຢາໂດຍເທົ່າທີ່ເພິ່ນໃຫ້ໄດ້. ເພິ່ນກໍແນະນຳຢູ່ ເພິ່ນແນະນຳໃຫ້ຂຶ້ນວຽງ ແຕ່ວ່າບໍ່ມີເງິນ ບໍ່ໄດ້ໄປ. ຄັນຂ້າມໄປໄທຫຍັງຈັ່ງຊີ້ກໍຊິໂອກາດທີ່ຊິກັບມາແບບວ່າໃຫ້ມັນປົກກະຕິ ຫຼືວ່າຕົວໃດທີ່ຢາຕົວໃດທີ່ເພິ່ນໃສ່ແບບໃສ່ໃຫ້ມັນໄດ້ເປັນປີຊີ້ນະນ້ອງ ແບບວ່າໃສ່ເທື່ອໜຶ່ງໃຫ້ມັນເປັນປີ ຫຼືວ່າຫຍັງຊີ້ນະ ມັນອາດຈະມີ ແຕ່ວ່າຄືເຮົາຍັງບໍ່ເຄີຍຂ້າມໄປໄທຈັກເທື່ອແມ່ນບໍ່? ບໍ່ ບໍ່ເຄີຍຂ້າມ. ໄປມຸກໄປຂອນແກ່ນອີ່ຫຍັງຊີ້ບໍ່ເຄີຍ? ບໍ່. ເພາະວ່າມັນເປັນຫຼາຍເຂດທີ່ແບບວ່າທີ່ຜ່ານມາຢູ່ບ້ານນາແພກ ຢູ່ເມືອງ ອີ ອີ່ຫຍັງນະພີ່ນ້ອງ ສະພັງທອງ. ອັນນັ້ນແຮ່ງຄັກ ແບບວ່ານ້ອງໂມເນາະ ເພິ່ນເປັນເນື້ອງອກໃນກາມນີ້ ກະທາງຜູ້ໃຫຍ່ໃຈດີຫຼາຍໆທາງເພິ່ນຊົດຊ່ອຍກັນເຂົ້າມາຜ່າຕັດນ້ອງໂມຕອນນັ້ນກະ ໂອ້ຍ ທາງບ່າວຕຽງພາໄປກະເບິດຫຼາຍແສນບາດ ແລ້ວກະດີຂຶ້ນ ດີແບບວ່າ ດີແບບເກືອບ 100% ນະພີ່ນ້ອງ 99 ຊະ ເວົ້າງ່າຍຊະ ແຕ່ນ້ອງກະໃຊ້ຊີວິດປົກກະຕິ ຖ້າຊຸມື້ນີ້ນະ. ອັນນີ້ກະຄືສົມມຸດວ່າມີເງິນ ຫຼືວ່າມີປັດໄຈທີ່ແບບວ່າໄປແບບຮັກສາກັບມາ ນ້ອງອາດຊິໄປເຮັດການເຮັດງານ ຫຼືວ່າອາດຊິໄປຊ່ອຍວຽກຊ່ອຍງານພີ່ນ້ອງພໍ່ແມ່ໄດ້ ມັນອາດຊິເປັນແບບວ່າຊີວິດມັນກະຊິດີຂຶ້ນນັ້ນແຫຼະ ເວົ້າງ່າຍຊະ ແມ່ນບໍ່ລະ? ແມ່ນ. ນີ້ໃຄກວ່າທີ່ແບບວ່າມານັ່ງມາລໍຢູ່ພີ່ນ້ອງເອີຍ ເວົ້າງ່າຍຊະ ມາຮອດມື້ມັນເມີ ເຮົາຕ້ອງໄປ ມື້ມັນບໍ່ເມີກະຢູ່ໄປຫັ້ນນະ. ຄັນຊິໄປເຮັດວຽກໃຫ້ມັນເມື່ອຍກະບໍ່ໄດ້ອີກ ຄືໄປລຳໄຮ່ດຳນາຊີ້ກະໄປບໍ່ໄດ້ເດ້ນີ້ນະ ໄປຮັບຈ້າງກ່ຽວເຂົ້າກ່ຽວນ້ຳຊີ້ເນາະນ້ອງເນາະ. ໂດຍ. ບໍ່ໄດ້ເນາະ. ເພາະວ່າມັນບໍ່ຄຸ້ມເສຍ ເວົ້າງ່າຍໆຊະ. ສົມມຸດວ່າໄປແລ້ວເຮົາເປັນມາແລ້ວມັນຄືເຮົາໄປຮັບຈ້າງ ສົມມຸດວ່າໄດ້ມື້ລະ 100,000 ຫຼື 200,000 ຊະ ເອົາ. ແຕ່ເວລາເຮົາເປັນເທື່ອໜຶ່ງນີ້ ມັນຮັກສາແບບວ່າເທື່ອລະລ້ານສອງລ້ານຊີ້ ມັນກະບໍ່ສ່ຽງທີ່ຈະໄປ ເວົ້າງ່າຍໆຊະ. ຄືພໍ່ຖ້າແມ່ລາວກະບໍ່ຢາກໃຫ້ໄປ ເພາະວ່າມັນ ແມ່ນ. ຄວາມສ່ຽງມັນສູງ ເວົ້າງ່າຍໆຊະເນາະນ້ອງເນາະ. ໂດຍ. ເອົາ ມີແຕ່ວ່າອັນນີ້ກະມີແຕ່ເຂົ້າມາ ເພາະວ່າທາງຖ້າແມ່ເພິ່ນແນະນຳໃຫ້ເຂົ້າມາເບິ່ງແດ່ວ່ານ້ອງເພິ່ນບໍ່ສະບາຍ ເປັນໂລກຫົວໃຈ ແລ້ວກະເລື່ອງໄຮ່ເລື່ອງນາ ເລື່ອງຢູ່ເລື່ອງກິນນີ້ກະບໍ່ໄດ້ເຮັດໄດ້ທຳໄຮ່ທຳນາ ຫຼືວ່າເຮັດໄຮ່ເຮັດນາເຮັດຮົ້ວເຮັດສວນ ມີແຕ່ຮັບຈ້າງກິນຊື່ໆ ພີ່ນ້ອງເອີຍ. ໄລ່ມາແລ້ວກະຊື້ເຂົ້າສານໂລ ເຂົ້າສານສອບ ເວົ້າງ່າຍໆຊະ. ຄັນມີຫຼາຍກະໄດ້ຊື້ສອບນັ້ນລະເນາະ. ແມ່ນ ມີຫຼາຍໄດ້ຊື້ສອບ. ຄັນມີໜ້ອຍກະຊື້ເປັນປ໋ອງເປັນໂລເອົາ. ໂລເອົາ. ເວົ້າງ່າຍໆກະ ເວົ້າພາສາບ້ານເຮົາກະຄືຊື້ເຂົ້າປ໋ອງເຂົ້າໂລກິນ. ແມ່ນ. ບາງເທື່ອເພິ່ນກະຊື້ເປັນກະສອບຢູ່ ແຕ່ເພິ່ນພາກັນເວົ້າແບບນີ້ ຄືເຮົາບໍ່ໄດ້ເຮັດນາ. ໂດຍ. ເວົ້າງ່າຍໆຊະ ມັນແບບນັ້ນນະ ເວົ້າງ່າຍຄືນາມັນບໍ່ໄດ້ມີເຮັດນັ້ນລະເນາະ. ບໍ່ ບໍ່ມີ. ບໍ່ມີ. ແມ່ນ. ມີແຕ່ຮັບຈ້າງ. ມີແຕ່ວ່າແນວໃດກະ ຖ້າມັນມີແນວຄືບໜ້ານັ້ນລະເດີ ສົມມຸດວ່າຜູ້ໃຫຍ່ເພິ່ນມອງເຫັນ ຢາກຮັກສາຊ່ອຍກັນ ບໍລິຈາກຊື້ຖັງອອກຊີເຈນມາ ຄັນວ່າມັນມີໂອກາດແລ້ວກະ ຄັນມັນໄດ້ມາ ອັນນີ້ກະຊິເຂົ້າມາຫາອີກເທື່ອໜຶ່ງ ກ່ຽວກັບເລື່ອງສິ່ງທີ່ມັນສຳຄັນກະຄືຖັງອອກຊີເຈນແຫຼະພີ່ນ້ອງເອີຍ ເພາະວ່າຢາກໃຫ້ນ້ອງໄດ້ມາຕິດເຮືອນໄວ້ ເວລາມັນເປັນເຮົາກໍໄດ້ຊ່ອຍໃຫ້ມັນຫາຍໃຈສະດວກຂຶ້ນເນາະນາງເນາະ. ໂດຍ. ໂອ້ ຄຸຍກັນແຕ່ເຫິງມາ ເຈົ້າຊື່ຫຍັງເກາະ? ລືມຊື່. ຊື່ຫັດສະດີ. ນ້ອງຫັດສະດີ. ໂດຍ. ເອົາ ອາຍຸ 25 ປີ ຍັງອາຍຸຍັງນ້ອຍໆໜຶ່ງພີ່ນ້ອງເອີຍເນາະ ກະຖືວ່າອາຍຸຍັງຍາວໄກ ຄັນສົມມຸດວ່າເຮົາສຸຂະພາບແຂງແຮງ. ໂດຍ. ແຕ່ວ່ານ້ອງກະເປັນອອດໆແອດໆມາໄດ້ຈັກປີລະ? 10 ປີແລ້ວເນາະນາງເນາະ. 10 ປີແລ້ວ. ໂອ້ ເປັນຕັ້ງແຕ່ອາຍຸ 15 ປີ ແຕ່ນ້ອຍໆນະ ຊົງຊິເປັນຢູ່ບໍ່ລະ ແຕ່ກີ້? ບໍ່. ບໍ່ໄດ້ຄິດວ່າຊິເປັນຊ້ຳ. ບໍ່. ປົກກະຕິນີ້ເນາະ. ໂດຍ ປົກກະຕິ. ແຕ່ນ້ອຍໆນະ ປົກກະຕິ ບັດຮອດເລີຍ ຮອດ 15 ຂຶ້ນມາແລ້ວ ເຮົາຮູ້ສຶກວ່າມັນ ໂດຍ ມັນຫາຍໃຈຝືດແທ້. ໂດຍ ໂດຍ ແຕ່ວ່າມັນມີໂອກາດຫາຍພີ່ນ້ອງເອີຍ ແຕ່ວ່າມັນຊິມີເງິນຮັກສາພໍບໍ່ເນາະ. ໂດຍ ມີແຕ່ຝາກພີ່ຝາກນ້ອງໄວ້ ເລື່ອງນ້ອງພຸດສະດີ ຫັດສະດີ ຫັດສະດີ. ໂດຍ ໂດຍ ມີແຕ່ວ່າຝາກໄວ້ເນາະພີ່ນ້ອງ ຖ້າເປັນໄປໄດ້ກະຢາກໃຫ້ຊ່ອຍກັນເລື່ອງຖັງອອກຊີເຈນ ໃຫ້ນ້ອງເພິ່ນພໍໄດ້ຫາຍໃຈສະດວກສະບາຍຂຶ້ນ ເວລານ້ອງໂລກກຳເລີບເນາະ. ເອົາ ໂອເຄຫຼາຍ ຂອບໃຈຫຼາຍໆທີ່ມານັ່ງເວົ້າຄຸຍກັນນະນາງເດີ. ໂດຍ. ມີແຕ່ມື້ໜ້າມື້ໃນ ຄັນວ່າມີໂອກາດ ດຽວຊິແວະມາຫຼິ້ນນຳເນາະ ຄັນມີແນວຄືບໜ້າເດີຫຼ້າເດີ. ໂດຍ ຂອບໃຈຫຼາຍໆເດີ. ເອົາ ສະບາຍດີເດີເດີ. ໂດຍ ໂອ້ຍ ກ້ອງກະຄືຊິມົວໆແທ້ບັດທີນີ້ເນາະ.